ໃນຕອນເຊົ້າຂອງວັນທີ 12 ທັນວາ 2025 ຢູ່ທີ່ສະໂມສອນໃຫຍ່ຂອງແຂວງ ໄດ້ຈັດພິທີໂຮມຊຸມນຸມການຖ່າຍທອດສົດສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ 13 ທັນວາ 1920 ຫາ 13 ທັນວາ 2025 ຜ່ານທາງອອນລາຍ, ໂດຍໄດ້ຈັດຂຶ້ນຢ່າງຄຶກຄື້ນ ແລະ ຍິ່ງໃຫຍ່ທີ່ນະຄອນຫຼວງວຽງຈັນ ເພື່ອເປັນການລະນຶກ ແລະ ສະແດງຄວາມກະຕັນຍູຮູ້ບຸນຄຸນເຖິງຜົນງານຄຸນງາມຄວາມດີ ແລະ ຄວາມເສຍສະຫຼະອັນສູງສົ່ງຍິ່ງໃຫຍ່ທີ່ມີຕໍ່ປະເທດຊາດ ແລະ ປະຊາຊົນ. ໃນພິທີ ຜູ້ເຂົ້າຮ່ວມໄດ້ຮັບຊົມການສະແດງສິລະປະວັນນະຄະດີ, ຮັບຊົມວິດີໂອມູນເຊື້ອຕິດພັນກັບການເຄື່ອນໄຫວຂອງປະທານໄກສອນ ພົມວິຫານ, ທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຂຶ້ນກ່າວສຸນທອນພົດ ໂດຍໄດ້ຍົກໃຫ້ເຫັນເຖິງມູນເຊື້ອປະຫວັດການເຄື່ອນໄຫວປະຕິວັດຂອງປະທານໄກສອນ ພົມວິຫານ ເພື່ອຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ໃໝ່, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງຄວາມປີຊາສາມາດ, ຄວາມສະຫຼຽວສະຫຼາດໃນການນຳພາຊີ້ນຳກອງທັບ ແລະ ປະຊາຊົນລາວຕໍ່ສູ້ກູ້ຊາດ ຈົນສາມາດຍາດໄດ້ໄຊຊະນະທີ່ສົມບູນ ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ໃນວັນທີ 2 ທັນວາ 1975. ຕະຫຼອດຊີວິດປະຕິວັດຂອງປະທານໄກສອນ ພົມວິຫານ ໃນຖານະທີ່ເພິ່ນເປັນໃຈກາງ, ເປັນຄັນທຸງຂອງການປະຕິວັດນັ້ນ, ຍາມໃດເພິ່ນກໍຖືສຳຄັນແນວທາງມະຫາຊົນຢ່າງສະເໝີຕົ້ນສະເໝີປາຍ, ເພາະເພິ່ນຖືວ່າກຳລັງແຮງຂອງປະຊາຊົນແມ່ນກຳລັງທີ່ບໍ່ບົກແຫ້ງ, ເພິ່ນຈຶ່ງເປັນຕົວແບບຂອງການພົວພັນສະໜິດແໜ້ນ, ໃກ້ຊິດຕິດແທດ, ຮ່ວມສຸກຮ່ວມທຸກກັບປະຊາຊົນບັນດາເຜົ່າ. ປະທານໄກສອນ ພົມວິຫານ ໄດ້ອຸທິດໝົດສະຕິປັນຍາ, ກຳລັງວັງຊາ ແລະ ເຫື່ອແຮງ ເພື່ອພາລະກິດປະຕິວັດ, ເພື່ອຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ ດ້ວຍນ້ຳໃຈຮັກເຊື້ອແພງຊາດອັນດູດດື່ມ, ມີຄວາມຊື່ສັດບໍລິສຸດ, ທ່ຽງທຳ, ມີຄວາມຈິງໃຈຕໍ່ການກໍ່ສ້າງພະນັກງານຮຸ່ນສືບທອດ, ດຳລົງຊີວິດແບບລຽບງ່າຍ, ຖະໜອມຖ່ອມຕົວ, ຮ່ຳຮຽນນຳມະຫາຊົນ, ມັກສຶກສາຄົ້ນຄວ້າຮ່ຳຮຽນຍົກລະດັບເລື້ອຍໆ, ເຊິ່ງເປັນແວ່ນແຍງອັນໃສແຈ້ງໃຫ້ແກ່ພັກ, ລັດ ແລະ ປະຊາຊົນເຮົາ. ດ້ວຍຄຸນສົມບັດ ແລະ ທັດສະນະດັ່ງກ່າວ, ປະທານໄກສອນ ພົມວິຫານ ຈຶ່ງໄດ້ຮັບຄວາມເຄົາລົບຮັກ ແລະ ຄວາມເຊື່ອໝັ້ນຢ່າງເລິກເຊິ່ງຈາກປະຊາຊົນເຜົ່າຕ່າງໆ. ບັນດາທ່ານ, ບັນດາສະຫາຍທີ່ຮັກແພງ, ການລະນຶກເຖິງຄຸນງາມຄວາມດີ ແລະ ສຳນຶກບຸນຄຸນອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ພວກເຮົາກຳລັງທົບທວນ ເນື່ອງໃນໂອກາດວັນເກີດຂອງເພິ່ນຄົບຮອບ 105 ປີ. ພວກເຮົາຈົ່ງພ້ອມກັນຮ່ຳຮຽນເອົາຄຸນສົມບັດສິນທຳປະຕິວັດຂອງເພິ່ນ ເພື່ອໝູນໃຊ້ເຂົ້າໃນການປະຕິບັດວຽກງານ ແລະ ການດຳລົງຊີວິດຂອງພວກເຮົາແຕ່ລະຄົນ, ເພີ່ມທະວີຄວາມສາມັກຄີເປັນເອກະພາບ ແລະ ຄວາມເປັນປຶກແຜ່ນຂອງຊາດໃຫ້ກາຍເປັນຫີນສີລາອັນໝັ້ນແກ່ນ ໃຫ້ແກ່ກ້ອນກຳລັງມະຫາສາມັກຄີພາຍໃນຊາດ. ຕ້ອງໄດ້ເຊີດຊູຄວາມເປັນແບບຢ່າງນຳໜ້າທາງດ້ານຄຸນສົມບັດສິນທຳປະຕິວັດ ແລະ ແບບແຜນດຳລົງຊີວິດລຽບງ່າຍ, ປອດໃສ, ຂາວສະອາດ ທີ່ປະທານໄກສອນ ພົມວິຫານ ໄດ້ສ້າງເປັນຕົວແບບໄວ້ໃນການດຳລົງຊີວິດ ແລະ ການຊີ້ນຳນຳພາຂອງເພິ່ນ. ຍົກສູງຄວາມເປັນເຈົ້າການປະດິດສ້າງໃນການປັບປຸງບູລະນະແນວທາງແຜນນະໂຍບາຍໃຫ້ແທດເໝາະສອດຄ່ອງກັບເງື່ອນໄຂສະພາບຈຸດພິເສດໃນແຕ່ລະໄລຍະຂອງການປະຕິວັດໃນປະເທດ. ຍຶດໝັ້ນ ແລະ ເສີມຂະຫຍາຍຈິດໃຈຮັກຊາດ, ເອກະລາດ, ເປັນເຈົ້າຕົນເອງ, ເພິ່ງຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ປະທານໄກສອນ ພົມວິຫານ ສົມແລ້ວທີ່ເປັນວີລະບຸລຸດທີ່ຍິ່ງໃຫຍ່ຂອງຊາດລາວ, ເປັນນັກປະຕິວັດທີ່ອົງອາດກ້າແກ່ນ, ນັກຮັກຊາດຜູ້ຍິ່ງໃຫຍ່, ລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ. ປະທານໄກສອນ ພົມວິຫານ ຍືນຍົງໃນພາລະກິດຂອງພັກເຮົາ ແລະ ຈະປະທັບຢູ່ໃນດວງໃຈຂອງປະຊາຊົນລາວຕະຫຼອດໄປ.